ຂາດ. ບໍ່ຖາມເດີ ເພິ່ນມີແຟນແລ້ວນີ້ ມີແຟນແລ້ວເນາະ. ນີ້ແຫຼະພີ່ນ້ອງ ງາມສຸດ. ຊື້ເອົາໂລໜຶ່ງ. ນີ້ພີ່ນ້ອງ ໝາກແຕງສົດ ປູກເອງບໍ່? ຊື້ມາຂາຍຕໍ່. ໂອເຄ. ແຕງ ທີ່ນີ້ເດີ. ມື້ອື່ນມາຈ່າຍໄດ້ຕິ? ມື້ອື່ນມາຈ່າຍ. ວ່າຊິຕິດໜີ້ເພິ່ນ ເພິ່ນບໍ່ໃຫ້ຕິດຊ້ຳ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວ ຝັ່ງໄທ ໃສກໍແລ້ວແຕ່. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ພີ່ນ້ອງເອີຍ. ກ່ອນອື່ນເບິດກະຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ ພີ່ນ້ອງເອີຍ. ກະຂໍຂອບຄຸນຂອບຄຸນເນາະ ຜູ້ທີ່ເຂົ້າມາກົດໄລ ກົດແຊ ກົດຕິດຕາມ ບ່າວສອນໄຊ. ມື້ນີ້ບ່າວສອນໄຊກະຊິພາພີ່ນ້ອງໄປເລາະໄປຊົມເບິ່ງບັນຍາກາດທີ່ວ່າຍາມແລງ ພີ່ນ້ອງ ຢູ່ຕະຫຼາດເນາະ ວ່າບ່າວສອນໄຊກະໄດ້ມີໂອກາດ ກະເລີຍໄດ້ຖ່າຍ ໄດ້ໂອກາດໄປຕະຫຼາດຍາມແລງ ພີ່ນ້ອງ ກະເລີຍໄດ້ຖ່າຍບັນຍາກາດໃຫ້ FC ໄດ້ເບິ່ງໄດ້ຊົມກັນ ພີ່ນ້ອງເອີຍ. ໄປຊື້ແນວກິນແນວຢາກຍາມແລງ ພີ່ນ້ອງເນາະ ຢູ່ຕະຫຼາດຫຼັກ 3 ຂອງລາວໃຕ້ ພີ່ນ້ອງ. ເພື່ອບໍ່ເປັນການຊັກຊ້າເສຍເວລາ ກະໄປເບິ່ງໄປຊົມບັນຍາກາດຢູ່ຕະຫຼາດຕາລີພ້ອມກັນເລີຍ ພີ່ນ້ອງ. ທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວ ຝັ່ງໄທ ໃສກໍແລ້ວແຕ່. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊເນາະ. ນີ້ຄືຕະຫຼາດ ຕະຫຼາດແລງຂອງຕະຫຼາດຫຼັກ 3 ພີ່ນ້ອງເນາະ ຕະຫຼາດຫຼັກ 3. ດຽວຊິໄປເລາະຖ່າຍ ຄົນມາຫຼາຍຢູ່ພີ່ນ້ອງ. ນີ້ເປັນຈຸດທີ່ວ່າຕະຫຼາດແລງເນາະພີ່ນ້ອງເນາະ ຕະຫຼາດແລງຂອງຕະຫຼາດຫຼັກ 3 ແຂວງອັດຕະປື. ຄົນມາຂາຍເຄື່ອງຂາຍຂອງຕອນເຊົ້າຕອນແລງເນາະ ສ່ວນຫຼາຍຕອນເຊົ້າຊິຫຼາຍກວ່າຕອນແລງ ມາຂາຍຜັກ ຂາຍຂອງກິນຂອງຢາກ. ມາເລາະເບິ່ງບັນຍາກາດໃນຕະຫຼາດແລງເນາະ ຍາມແລງພີ່ນ້ອງ. ຖ່າຍເບິ່ງ ໝາກແຕງເຕັມເນາະ ງາມເລີຍພີ່ນ້ອງ ໝາກແຕງ. ໂລເທົ່າໃດ? ຂາຍເປັນໂລ ຮະ? ໂລ 8000 ໂລ 8000. ເບິ່ງເລາະກ່ອນຈັກໜ່ອຍ ຊິມາເລາະເບິ່ງຕະຫຼາດ ຕະຫຼາດແລງພີ່ນ້ອງເອີຍ. ຖ່າຍເບິ່ງ ຕອນເຊົ້າຊິຫຼາຍກວ່ານີ້ ຕອນແລງບໍ່ຫຼາຍປານໃດ. ຕະຫຼາດຫຼັກ 3 ເປັນຂາຍຜັກຂາຍຂອງກິນ ມີຫຼາຍຢ່າງ. ມາເລາະເບິ່ງພີ່ນ້ອງເອີຍ. ປາສົ້ມ ປາສົ້ມແຊບເດ້ນີ້. ຕະກີ້ເພິ່ນໄປຂາຍພຸ້ນເນາະ ປາຂະໜາດພີ່ນ້ອງ ສອນປາເຕັມ. ເລາະເບິ່ງພີ່ນ້ອງ ອັນຊິເປັນຂາຍຊີ້ນຂາຍສັງພຸ້ນເນາະ ເປັນຂາຍຜັກ ຕະຫຼາດເນາະ. ຜັກສ່ວນຫຼາຍເນາະ ເຕັມພີ່ນ້ອງ ຜັກ. ຄົນກໍບໍ່ຫຼາຍປານໃດເນາະ ຂາຍເຕັມ. ພາພີ່ນ້ອງມາເລາະເບິ່ງຕະຫຼາດ ຕະຫຼາດແລງເດີພີ່ນ້ອງເນາະ ຕະຫຼາດແລງຂອງແຂວງອັດຕະປື ຕະຫຼາດຫຼັກ 3. ເລາະເບິ່ງ ນັ່ງກິນເຂົ້າຢູ່ພີ່ນ້ອງ. ໂອ້ຍ ກິນກັບຫຍັງຮະ? ກັບຊີ້ນພີ່ນ້ອງ. ໂອ້ຍ ເປັນຕາຢາກເນາະ. ຂາຍຜັກບົ້ງຫວາ? ຜັກບົ້ງ ໝາກນາວພີ່ນ້ອງ. ໂອ້ຍ ມີລະ ເລາະເບິ່ງບັນຍາກາດ. ຂອບໃຈ ຂອບໃຈ. ໂອ້ຍ ສົມຜັກມີຢູ່ເຮືອນ ກໍປູກຫຼາຍໜຶ່ງເນາະ. ຖ່າຍບັນຍາກາດ ກໍເລາະເບິ່ງບັນຍາກາດຍາມແລງ. ເຕັມໄຂ່ເນາະ ເລ່ນ. ເກົ່າແລ້ວ. ນ້ຳນີ້ຊ່າງນີ້ ນ້ຳຝົນ. ໂລເທົ່າໃດກໍ? ພັນ. ແມ່ຄ້າງາມເດີ ແມ່ຄ້າ. ບໍ່ຖາມເດີ ເພິ່ນມີແຟນແລ້ວນີ້ ມີແຟນແລ້ວເນາະ. ນີ້ແຫຼະພີ່ນ້ອງ ງາມສຸດ. ຊື້ເອົາໂລໜຶ່ງ. ນີ້ພີ່ນ້ອງ ໝາກແຕງສົດ ປູກເອງບໍ່? ຊື້ມາຂາຍຕໍ່. ໂອເຄ. ແຕງ ກິນນີ້ເດີ. ມື້ອື່ນມາຈ່າຍໄດ້ຕິ? ມື້ອື່ນມາຈ່າຍ. ວ່າຊິຕິດໜີ້ເພິ່ນ ເພິ່ນບໍ່ໃຫ້ຕິດຊ້ຳ. ມີບໍ່ສະແກນ? ສະແກນ. ພີ່ນ້ອງ ກໍຊິຈົບຄລິບໄວ້ສ່ຳນີ້ກ່ອນເນາະ ເພາະວ່າຊິຈ່າຍເງິນເພິ່ນຄ່ານີ້ພີ່ນ້ອງ. ທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາຖ່າຍບັນຍາກາດໃຫ້ FC ໄດ້ເບິ່ງ. ນີ້ ການມືດຄຶ້ມ ວ່າຊິໄປຫາໄຂ່ມົດແດງຢູ່ພີ່ນ້ອງ ຊິໄປຫາໄຂ່ມົດແດງ ເລີຍມາລອງໄມ້ກັນສັ່ນກ່ອນ. ເລີຍເວີຍ ລົງມາ ຕຳບັກຖົ່ວ ທອດໄຂ່. ມີໝານ້ອຍ ມັນເປັນຈັ່ງຊີ້ ມັນຊື້ໃໝ່ ອັນເກົ່າຫຼາຍ. ມັນໝູນໄດ້ 360 ອົງສານີ້. ຕົວນັ້ນມັນໄມ້ເຊບພີຊື່ດອກ ມັນບໍ່ແມ່ນ ມັນບໍ່ແພງສ່ຳຕົວນີ້. ມັນໄດ້ເບິດ ມັນກະຊື້ເລີຍ ມັນກະພຽງ. ຫາລອງສຳພາດ ເປັນຈັ່ງໃດ ເຊົາແລ້ວບໍ່ໄຂ້? ເຊົາແລ້ວເນາະ. ໄປຫາແມ່ໄຂ່ມົດແດງຊະ. ຮະ? ເປັນຈັ່ງໃດ ໄຂ້ໃຈບໍ່ ຫຼືວ່າໄຂ້? ພຸ້ນແລ້ວ. ກັນສັ່ນເລີຍ. ເທົ່າໃດ? 500,000. ຮະ? 500,000. ໃສ່ເບິ່ງເດີ. 500,000 ກວ່າ. ກັນສັ່ນບໍ່ນີ້? ໃຊ່. ມັນ 160 ອົງສາບໍ່? ໝຸນແຕ່ນີ້ເດ ມັນຢູ່ໝ່ອງເກົ່າ. ໂອ້. ມັນໃສ່ມໍເຕີບໍ່? ຂ້ອຍບໍ່ທັນເຊື່ອມກັບບລູທູດ ທີ່ມັນເຊື່ອມມາກໍໄດ້ ນີ້ເປີດກັນສັ່ນ ກັນໄດ້ໂຫຼດອັນນັ້ນມາ. ເອົາ ກັນສັ່ນເທົ່າໃດວະ? ໂອ້ຍ ປີນກ້ອງ ແກະອອກບໍ່? ກ້ອງເພິ່ນແດງໆເນາະ. ແມ່ນ ແດງ ຕົວຂາວ. ກ້ອງງາມກວ່າອີກ. ເປັນໂໝດມັນ ເປັນໂໝດ ເຮົາບໍ່ໄດ້ປັບ ມີຫຼາຍໂໝດປັບ. 0.5 0.5 ປັບໂໝດນີ້ ຈະບໍ່ໄດ້ແສງຂຶ້ນໄປ ບໍ່ ແສງ ທຳມະດາ ແສງຂຶ້ນມັນເຫຼືອມ ມັນເຫຼືອມຫຼາຍ. ໂອ້ ຂ້ອຍບໍ່ໄດ້ເອົາແສງໜ້າຈໍ ຕົວກ້ອງມັນງາມກວ່າ. ແມ່ນເນາະ.